ຈັດຕາຣິ ປຸລິສາຍຸຄານິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ບາຫຸງ ສະຫັດສັງ ອະພິນິມມິຕັດສະ ວຸດທັນຕັງ ຄະລິເມຂະລັງ ອຸທິຕະໂຄລະສະເສນະ ມາລັງ ທານາທິທຳມະວິທິນາ ສິຕວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ມາລາຕິເລກະມະພິໂຍສິຕະສາ ວະຕິໂກລະປະນາລະວະກະມະກະມະທາທະຍາຄັງ ຄັນຕິສຸທັນຕະວິທິນາ ສິຕວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ນາລະກິລິງຄະສະວະລັງ ອະຕິອັນທະພູຕັງ ທະວະກິດຈະກະວະສະເນວະ ສຸທາລຸນັນຕັງ ເມດຕັງ ພູເສກາວິທິນາ ສິຕວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ອຸກິດຕະຄັກຄະມະຕິຫັດຖະ ສຸທາລຸນັນຕັງ ທະວັນຕິໂຍສະນະປະທັງຄຸລິມາລະວັນຕັງ ອິດທິປິສັງຄະທະມະໂນ ສິຕວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ກັດຕະວານະກາທາມຸດທະລັງ ອິວະກັບປິນິຍາ ຈິນຈາຍະໂຕ ທຳມະຈັງ ສະນະກາຍະມາເສ ສັນເຕນະໂສມາວິທິນາ ສິຕວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ສັດຈັງວິຫາຍ ສັດຈະກະວາສະເກຕຸງ ວາທາພິໂລປິຕະມະນັງ ອະຕິອັນທະພູຕັງ ປັນຍາປະທີປະສະລິໂຕ ສິຕວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ສັດຈັງ ວິຫາຍະມະຕິສັດຈະກະວາສະເກຕຸງ ວາທາພິໂລປິຕະມະນັງ ອະຕິອັນທະພູຕັງ ປັນຍາປະທີປະສະລິໂຕ ສິຕວາ ມຸນິນໂທ ຕະສາ ພະວະຕຸເຕ ຊະຍະມັງຄະລານິ ນັນໂທປະນັນທະປຸສສະກັງ ວິພຸທັງ ມະຫິດທິງ ພຸດເທນະ ເທນະ ພຸດສະເກນະ ທຳມາປະຍັນໂຕ ອຸປະເທສະວິທິນາ ສິຕວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ສະຫະທິດຖິ ພຸດສະເກນະ ສຸທັດຖະຫັດຖັງ ພົມມັງ ວິສຸດທິສຸຕິເມທິປະກາ ຕັງ ຍານາຄະເຕນະ ວິທິນາ ສິຕວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ຊະຍະມັງຄະລານິ ເອຕາປິ ພຸດທັດສະຍະມັງຄະລາ ອັດຖະກາທາໂຍ ວັດຈະໂນ ທິນະທິເນ ສະລະເຕ ມະຕັດຖິ ຫິຕວານະເນກາ ວິວິທານິ ຈຸປັດທະວານິ ໂມ jayanto bodhiyā mūle sakyānaṃ ທີວີເປີດບໍ່ໄດ້ nandivaḍḍhano ທີວີຣີໂມດມັນບີບບໍ່ໄປ ໝົດທ່ານແລ້ວ ຮະ ໝົດທ່ານແລ້ວ ໂອ້ເດ້ Jayamangale aparājitapallaṅke sīse ເຮົາວາງໄວ້ຢູ່ເດີ ເຮົາວາງໄວ້ຢູ່ໂຕະ ໂຕະນັ້ນ ໝ່ອງເພິ່ນ ໝ່ອງປະຕູ ໝ່ອງຍ່າງເຂົ້າຫ້ອງເພິ່ນນັ້ນນະ. Sumaṅgalaṃ supabhātaṃ suhuṭṭhitaṃ sukhaṇo sumuhutto ca suyiṭṭhaṃ brahmacārisu padakkhiṇaṃ kāyakammaṃ vācākammaṃ padakkhiṇaṃ padakkhiṇaṃ manokammaṃ paṇidhī te padakkhiṇā padakkhiṇāni katvāna labhantatthe padakkhiṇe. Sabbabuddhānubhāvena sabbadhammānubhāvena sabbasaṅghānubhāvena buddharatanaṃ dhammaratanaṃ saṅgharatanaṃ tiṇṇaṃ ratanānaṃ ānubhāvena caturāsītisahassabrahmagaṇānubhāvena abhikkaṭṭhayānubhāvena jinasāvakānubhāvena sabbe te rogā sabbe te bhayā sabbe te antarāyā sabbe te upaddavā sabbe te dunnimittā sabbe te avamaṅgalā vinassantu. Āyuvaḍḍhako dhanavaḍḍhako sirivaḍḍhako yasavaḍḍhako balavaḍḍhako vaṇṇavaḍḍhako sukhavaḍḍhako hotu sabbadā. Dukkharogabhayā verā sokā sattu cupaddavā anekā antarāyāpi vinassantu ca tejasā. Jayasiddhi dhanaṃ lābhaṃ sotthi bhāgyaṃ sukhaṃ balaṃ siri āyu ca vaṇṇo ca bhogaṃ vuḍḍhī ca yasavā satavassā ca āyū ca jīvasiddhī bhavantu te. Bhavatu sabbamaṅgalaṃ rakkhantu sabbadevatā sabbabuddhānubhāvena sadā sotthī bhavantu te. Bhavatu sabbamaṅgalaṃ rakkhantu sabbadevatā sabbasaṅghānubhāvena sadā sotthī bhavantu te. ຢ່າຊ້ອນ ຢ່າຊ້ອນ ຢ່າຊ້ອນລຽນກັນແມ້ ຫັ້ນນະ ເອ ຢ່າຊ້ອນລຽນກັນແມ້. ກະຂໍນ້ອມໄຫວ້ຄຸນພະສີລັດຕະນະໄຕ ກະຄືວ່າທຸກໃສໃນທາງວັດພຸດທະສາສະໜາ ຂໍນ້ອມນະມັດສະການພະອາຈານ ວິລະສຸທຳໂກສາ ພະອາຈານເນາະ ກະໂຊກດີຈະເລີນທຳຈະເລີນພອນ ວິພັດທະນາມົງຄົນ ຄວາມສົດຊື່ນແຈ່ມໃສ ທັກທາຍສະບາຍດີ ສະຫວັດດີປີໃໝ່ ຂອງຍາດໂຍມເບິດທຸກຜູ້ທຸກຄົນເນາະ. ເພາະວ່າໃນຊ່ວງປີໃໝ່ມື້ນີ້ ເຮົາກໍຍັງບໍ່ໄດ້ລວມກັນມາໃສ່ບາດເທື່ອເນາະ ກໍຖືວ່າໄດ້ຍ້າຍມາຈົນຮອດເດືອນນີ້ ມື້ນີ້ວັນທີ 4 ເປັນມື້ໃສ່ບາດ ເປັນມື້ທີ 3 ຂອງການເຮັດບຸນປີໃໝ່ຢູ່ທີ່ວັດລາວພຸດທະເມດຕາເມືອງແກ່ງແໜງຂອງເຮົາ. ກະສຳລັບປັດຈຸບັນນີ້ ຄົນຍາດໂຍມກະກຳລັງໃສ່ບາດໄປເນາະ ກະຜູ້ໃສ່ແລ້ວ ຫຼືວ່າຜູ້ບໍ່ທັນໄດ້ໃສ່ ກະຟັງຈັກໜ້ອຍໜຶ່ງເນາະ ເພື່ອວ່າເຮົາມີກິດຈະກຳຫຼາຍຢ່າງໃນມື້ນີ້ເນາະ. ໃນຫຼັງຈາກທີ່ເຮົາໃສ່ບາດແລ້ວ ທາງພໍ່ແມ່ຄູອາຈານ ຈຳປີ 2025 ນີ້ເນາະ ກະຖືວ່າເພື່ອເປັນການປະຢັດເວລາ ເພາະວ່າຫຼັງຈາກທີ່ເຮົາໄດ້ຈັດໄດ້ແຫ່ແລ້ວ ເຮົາຈະມີພິທີບາສີສູ່ຂວັນໃຫ້ແກ່ລູກສາວກະວິນນະພົມ ຍານາງທັງເຈັດ ທີ່ມາເປັນຕົວແທນຂອງອອກຕົນຍາດໂຍມ ພໍ່ແມ່ພີ່ນ້ອງຊາວພຸດນັ້ນ ລັດນະວະລາຊະການ ແລະ ເມືອງແກ່ນແດນ ເມືອງແກ່ສິງ ແກ່ເກັບ ທຸກເມືອງທັງມວນທີ່ມາໃນວັນນີ້ເນາະ ກະຖືວ່າອາດຕະມາ ຫຼືວ່າຂ້າເອງກະເບື້ອງຕົ້ນກະຂໍຂອບໃຈເປັນພິເສດນຳພະອາຈານວິລະສຸທຳມະໂກສານ ເດີນທາງມາຈາກວັດລາວພຸດທາລາມ ເມືອງສອງເດັດ ລັດໂຍທາເນາະ ອັນນີ້ກະຖືວ່າເປັນຄູອາຈານທີ່ຮູ້ຈັກຮັກແພງກັບອາດຕະມາມາເປັນເກືອບ 20 ປີແລ້ວເນາະ ກະຖືວ່າເພິ່ນໄດ້ມາຊ່ອຍປີນີ້ ກະຂໍໃຫ້ເພິ່ນເປັນພິເສດ ມາຊ່ອຍບຸນຜ້າປ່າກັບບຸນປີໃໝ່ເນາະ ເພາະວ່າແຕ່ລະປີພະອາຈານເພິ່ນມາຊ່ອຍແຕ່ງານບຸນພະເວດ ອັນນີ້ກະຖືວ່າໄດ້ບຸນຜ້າປ່າກັບບຸນປີໃໝ່ມາລວມກັນ ກະໄດ້ລັດຖະນານຸພະອາຈານເພິ່ນກະວ່າພໍດີໄດ້ມາໂຜດພາຍ ໄດ້ມາຊ່ອຍ ຫຼັກໆກະແມ່ນຊ່ອຍກອງຜ້າປ່າເນາະ ຕົກແຕ່ງຕົ້ນຕ່າງໆ ນີ້ກະແມ່ນໃສ່ພະອາຈານໃນວິລະ ແລ້ວກະອອກຕົນຍາດໂຍມຊ່ອຍກັນເນາະ. ແລ້ວກະຕໍ່ມາພະອາຈານແອເນາະ ພະອາຈານແອ ພັດທະນາ ເປັນພະລູກວັດຂອງພະອາຈານຄຳພູ ມີນາຍົງ ເຈົ້າທິການວັດລາວພຸດທະລັດຕະນາລາມ ເມືອງວິຈິດຕາ ລັດແກ່ນສັກ ກະເປັນເພື່ອນສະຫະທຳມິກ ເປັນເພື່ອນຄູອາຈານຮັກແພງກັບພະອາຈານເນາະ ເພິ່ນກະສົ່ງພະອາຈານແອມາຊ່ອຍ ເນື່ອງຈາກວ່າພະອາຈານຄຳພູເພິ່ນເດີນທາງໄປຮັບໃບປະກາດ ຈົບ ລົງໃນເດີຢູທູບ ດັອກເຕີ ເປັນພະສົງລາວອົງແລກໃນອາເມລິກາທີ່ຈົບດັອກເຕີເນາະ ພະອາຈານຄຳພູກະເລີຍບໍ່ໄດ້ມາ ທີ່ຈິງເພິ່ນກະຊິໃຫ້ພະອາຈານໄຊທອງມາ ແຕ່ວ່າພະອາຈານໄຊທອງບໍ່ສະບາຍເນາະ ອັນນີ້ກໍຂໍຂອບໃຈພະອາຈານແອມາຕັ້ງແຕ່ມື້ວັນພຸດເນາະ ເຊົາວຽກຕັ້ງແຕ່ລົງລົດມາ ໄປວຽກມາເລີຍ ເພາະວ່າເຮົາກະຫາກະຕຽມ ເພາະບຸນປີໃໝ່ເຮົາບໍ່ໄດ້ຈັດມາໃນທາງດ້ານນອກເນາະ ບໍ່ໄດ້ຈັດໃຫຍ່ມານີ້ 10 ປີ ຍາດໂຍມ ມັນສີເຫຼືອງງາມເນາະ ຫຼາຍປີເຮົາກະໄດ້ ງາມ ເສື້ອບໍ່ໄດ້ງາມຄົນເດ້ ເວທີເປັນການ ເອົາ ແຖວນັ້ນເດີ ສາມຄົນບັດນີ້ ຂໍຂອບໃຈທາງແຮງງານ ພໍ່ອອກ ໄດ້ມາກາງເຕັນ ນັ່ງໜ້າບູດ ດຽວມາໄດ້ໜ້າບູດ ຢູ່ເລື່ອງນັ້ນ ແມ່ພໍ່ແກ້ວ ພໍ່ຄຳມ່ວນ ແລ້ວກະຫຼາຍໆຄົນເນາະ ເບິ່ງໜ້າຜາກໄດ້ຄືຫຼານ ເບິ່ງໜ້າຜາກໄດ້ຄືຫຼານແທ້ ພໍ່ຄ້າ ພໍ່ນ້ອຍທັງສອງນ້ອຍເນາະ ພໍ່ເກດແດ່ ພໍ່ງາມ ເອົາ ຂໍໂມທະນາທາງດ້ານໃນ ກະທັງແມ່ຕູ້ດີ ເພິ່ນເກີດແມ່ອອກນ້ອຍເກດ ແລ້ວກະແມ່ຕູ້ແລງ ແມ່ຕູ້ແຕງ ແມ່ອອກໄວ ຫາກະກຽມທາງດ້ານໃນຂອງຜ້າປ່າສາມັກຄີ ແລ້ວກະທາງຄະນະແມ່ຄົວເນາະ ທີ່ໄດ້ເສຍສະຫຼະຫາກະກຽມອາຫານໃນການຂາຍອາຫານຊ່ອຍທາງວັດຂອງເຮົາ ເນື່ອງຈາກວ່າໃນວັດເຮົາມີການຈັດງານບຸນ ກະມີຄ່າໃຊ້ຈ່າຍ ກະໄດ້ຂໍແຜ່ສັດທານຳອອກຕົນຍາດໂຍມ ທາງຄະນະແມ່ຄົວໄດ້ເຮັດອາຫານຂາຍວ່າຊະ ມື້ຄືນ ມື້ວານນີ້ເພິ່ນກະໄດ້ມາຖວາຍທາງຫົວໜ້າທີມໃນຊຸດນີ້ ແມ່ນແມ່ອອກແສງຈັນ ແມ່ອອກແປ ແມ່ອອກປຽງທອງ ແມ່ອອກແຫຼ ແມ່ອອກຄອນໄຊ ແມ່ອອກໂລດ ແມ່ອອກຈິມ ຜູ້ໃດແດ່ ກະຊ່ອຍກັນເບິດແຫຼະ ແມ່ອອກຄອນໄຊແດ່ ແມ່ອອກດອກ ແມ່ອອກຄຳ ບາດນີ້ພໍ່ເລີກຫັ້ນ ແລ້ວກະໃຜແດ່ ແມ່ອອກທອງລາມ ແມ່ອອກດຶກ ກະເບິດຫັ້ນແຫຼະ ວ່າຕາມຢູ່ທາງດ້ານເທິງເນາະ ອັນນີ້ກະຂໍຂອບໃຈນຳເຫື່ອແຮງໃນເວລາເກີດຂຶ້ນໄດ້ດ້ວຍສັດທາຂອງເພິ່ນເອງ ທີ່ຢາກຊ່ອຍວັດຂອງເຮົາ ເພິ່ນຂາຍໄດ້ 3700 ເນາະ ຫັກຄ່າໃຊ້ຈ່າຍອອກ 600 ແລ້ວກະເຫຼືອ 3700 ແລ້ວກະຕົ້ນທຶນອາຈານ 500 ເຫຼືອຢູ່ປັດໄຈຂາຍອາຫານ 2600 ສີ່ຫຼຽນເນາະ ຂໍອະນຸໂມທະນາຂອບໃຈເດີ ແມ່ອອກນ້ອຍສົງການແດ່ເນາະ ແລ້ວກະຂໍຂອບໃຈນຳຄະນະຫົວໜ້ານາດຕະສິນ ແມ່ອອກຕຸນເນາະ ແມ່ອອກຕຸກຕາ ແມ່ອອກນ້ອຍ ເປັນຫົວໜ້າທີມ ເປັນແມ່ຂອງນາງສັງຂານເນາະ ແມ່ສາມຄົນ ແມ່ລູກເຈັດຄົນເນາະ ອະນຸໂມທະນາເດີ ທີ່ເສຍສະຫຼະ ເປັນ 2 ເດືອນ ເປັນ 2 ເດືອນບໍ່ໄດ້ຊ່ອຍແອບ ເທິງຍ່າງແອບ ເທິງຟ້ອນ ເພາະວ່ານຳສັງຂານທັງເຈັດນີ້ ຜູ້ທີ່ເຄີຍຟ້ອນມີແຕ່ສອງນາງເນາະ ນາງມະລິກັບນາງລີລາ ການນັ້ນແມ່ນແອບໄປທັງເບິດເນາະ. ຂອບອົກຂອບໃຈນຳຈິດນ້ຳໃຈເດີ ແລ້ວກະທັງແມ່ຂອງນາງສັງຂານເນາະ ແມ່ຂອງນາງສັງຂານທັງເຈັດນາງນີ້ກະຖືວ່າໄດ້ມາຊ່ອຍ ໄດ້ມາເບິ່ງນຳທຸກຂັ້ນຕອນເນາະ. ອັນນີ້ຂໍຂອບຄຸນ ຂອບໃຈພິເສດ ກະແມ່ນຂອບໃຈນຳນາງສັງຂານທັງເຈັດນາງ ທີ່ໄດ້ເສຍສະຫຼະມາຊ່ອຍທາງວັດຂອງເຮົາ ຮັກສາຮີດຄອງປະເພນີ ແລ້ວກະມາຊ່ອຍສ້າງນ້ຳກະທຳບຸນ ເພາະວ່າເຂົາອາຍຸບາງຄົນກະ 13 ປີ ບໍ່ໜ້ອຍສຸດຄື 12 ກະມີ ຫາບໍ່ມີເຂົາ 12 13 ເນາະ. ກະຖືວ່າກະອະນຸໂມທະນາ ລູກຫຼານກະໃຫຍ່ມາແຕ່ງກັນ ແລ້ວກະສູສີກັນເບິດເນາະ ອາຍຸ 12 13 ປີ ໂອ້ ຂອບໃຈ ນີ້ເປັນບຸນກຸສົນທີ່ເຮົາໄດ້ມີສ່ວນຮ່ວມໃນການສ້າງນ້ຳກະທຳບຸນ ບຳເພັນບຸນເປັນກຸສົນໃຫ້ແກ່ຕົນເອງ ໃນຊ່ວງທີ່ຍັງມີໂອກາດເນາະ ໃນໂອກາດ ໃນຫຼາຍໂອກາດທີ່ຍັງບໍ່ທັນໄດ້ສ້າງຄອບສ້າງຄົວ ເຮົາກະເອົາເວລາ ເອົາແຮງຂອງເຮົາມາເສຍສະຫຼະຊ່ອຍ ອາໄສຂອງປະເພນີ ກະເປັນການບຳເພັນຄຸນງາມຄວາມດີອີກຢ່າງໜຶ່ງເນາະ. ກະພ້ອມທັງຄະນະອອກຕົນຍາດໂຍມ ທັງແມ່ອອກເມືອງ ແລ້ວກະຄະນະເບິດທຸກຄົນທີ່ໄດ້ບໍລິຈາກອາຫານ ໄດ້ມາຊົດຊ່ອຍເນາະ ໄດ້ມາຂາຍ ຄັນວ່າໄດ້ຊື້ເບິດກະຊິບໍ່ໄດ້ຫຼາຍປານນັ້ນດອກເນາະ. ອັນນີ້ເພິ່ນໄດ້ມາບໍລິຈາກຊ່ອຍ ຂໍອະນຸໂມທະນາເບິດທຸກຜູ້ທຸກຄົນທີ່ມີສ່ວນຮ່ວມ. ບຸນປີໃໝ່ເປັນບຸນທີ່ມີການກະກຽມ ມີກິດຈະກຳທັງດ້ານນອກ ແລະ ດ້ານໃນ ຍາກພໍສົມຄວນ. ຖ້າອາໄສແຕ່ອາດຕະມາຢູ່ອົງດຽວ ຫຼືວ່າອາດຕະມາຄັນບໍ່ໄດ້ນິມົນພໍ່ແມ່ຄູບາອາຈານມາຊ່ອຍ ກໍພ້ອມທັງບໍ່ໄດ້ອາໄສເຫື່ອແຮງສັດທາຂອງຕົນຍາດໂຍມເບິດທຸກພາກສ່ວນ. ອັນນີ້ກໍຟ້ອນບັດນີ້ ອັນນີ້ກໍຟ້ອນບັດ ສະແຫວງແດ່ ທັງດ້ານນອກດ້ານໃນ ຊ່ອຍກັນເບິດພ້ອມ ໄດ້ເບິ່ງນຳກັນແລ້ວວ່າສາກະຊິບໍ່ສາມາດລຸລ່ວງສຳເລັດເສັດສິ້ນໄປເນາະ. ແຕ່ວ່າບັນຍາກາດທາງດ້ານນອກຍັງໆເນາະ ຊິໄດ້ແຫ່ແຕ່ນີ້ ເພື່ອເປັນການປະຢັດເວລາ ກໍເລີຍຂໍເວລາໜ້ອຍໜຶ່ງໃນຊ່ວງທີ່ໂຍມໃສ່ບາດ. ກໍຂໍຂອບໃຈເບິດທຸກຜູ້ທຸກຄົນເນາະ ບຸນກຸສົນໃດທີ່ອາດຈະເກີດຂຶ້ນໃນ ກ່ອນຈະໃຫ້ພອນ ຫຼືວ່າເກີດຂຶ້ນແລ້ວໃນອະດີດ ທີ່ຍາດໂຍມໄດ້ເສຍສະຫຼະປັດຈຸປັດໄຈມາ ແລ້ວກໍເສຍສະຫຼະເຫື່ອແຮງມາ ແລະ ເກີດຂຶ້ນໃນຂະນະປັດຈຸບັນທີ່ນຳຍັງບຳເພັນໃສ່ບາດນີ້ ກໍຂໍໃຫ້ບຸນນຳພາວາສະໜານຳສົ່ງຕົນຍາດໂຍມເບິດທຸກຜູ້ທຸກຄົນ ປີໃໝ່ເດືອນໃໝ່ ໃຫ້ຫາຍພະຍາດໂລຄາ ມີແຕ່ຄວາມສຸກຄວາມຈະເລີນ ທຸກຜູ້ທຸກຄົນມີແຕ່ໂຊກແຕ່ໄຊ ຜູ້ໃດເຮັດວຽກເຮັດງານ ກໍໃຫ້ເຈົ້ານາຍຂຶ້ນເງິນເດືອນໃຫ້ ຜູ້ໃດກິນເງິນມີຖ່າຍເງິນເຂົ້າ ກໍຂໍໃຫ້ອີຕານຸພາບຂຶ້ນເງິນໃຫ້ ຄືຊິຂຶ້ນໃຫ້ ຄືຊິບໍ່ຕົກກໍນຸພາບຢູ່. ສ່ວນໃດມີບັນຫາເນາະ ເຂົ້າຍາກໝາກແພງ ເພິ່ນວ່າເນາະ ຄືພາສີກໍມາເຈີ ຍາດໂຍມໄປເຈີບັນຫາເລີຍເນາະ. ແນວໃດກໍສູ້ຊົນນຳກັນ ຍາດໂຍມກໍໄດ້ເນາະ ເປັນຕາມເສດຖະກິດໂລກເນາະ ກໍເຂົ້າອົກເຂົ້າໃຈນຳ ເພື່ອຈະຊົດຊ່ອຍແຜ່ນີ້ແຫຼະ ກໍເພື່ອວ່າທາງວັດເຮົາໃນຊ່ວງໜາວ ບາງທີກໍແປງຮີດນີ້ສີ່ຫ້າເທື່ອເນາະ ກໍອາໄສຊ່ວງລາຍຈ່າຍຮີດ ຄ່າຮີດ ກໍອາໄສຍາດໂຍມເຮັດໂທດກັນໃນສິ່ງກ່ອນເຂົ້າໜາວຫັ້ນເນາະ ໄດ້ສ້າງບັນຫາມາຊ່ອຍ ແຕ່ວ່າເງິນບຸນກະຖິນກັບບຸນພະເວດ ກໍແມ່ນມັນຈ່າຍຄ່າແປງເນາະ ກັບຄ່າປະກັນໄພ. ເພາະສະນັ້ນກໍເລີຍວ່າ ຂໍແຜ່ສັດທາຂອງເພິ່ນ ຢາກໃຫ້ຜູ້ປ່າມາໃສ່ບຸນປີໃໝ່ ເພື່ອເຮົາໄດ້ໄປຈ່າຍຄ່າແກັບຍັງຢູ່ 700 ເນາະ ເພາະວ່າເຮົາຈ່າຍໄປ 3,500 ຮອດມາ ຮອດເດືອນ 4 ເນາະ ຍັງອີກເດືອນ 5 ປະມານນີ້ ນີ້ແຫຼະ ຜ່ານມາວັນທີ 2 ໄດ້ 700. ເພາະສະນັ້ນແລ້ວ ປັດຈຸບັນໃດທີ່ຍາດໂຍມກິນທານມາ ກໍແມ່ນໃຊ້ຈ່າຍໃນວັດຂອງເຮົາ ເຖິງວ່າບ້ານເຮົານ້ອຍ ແຕ່ວ່ານ້ຳຈິດນ້ຳໃຈຂອງຕົນຍາດໂຍມ ຄູບາອາຈານ ພະຄູ ພະອາຈານວິລັດ ເພິ່ນວ່າ ເຮົາກໍທານສ່ຳກັນກັບເມືອງໃຫຍ່ນະ ແຕ່ວ່າເຮົາຄົນບໍ່ຫຼາຍເນາະ. ເພາະສະນັ້ນແລ້ວ ອັນນີ້ກໍສະແດງເຖິງຄວາມສັດທາມີຕໍ່ວັດວາພຸດທະສາສະໜາ ເມື່ອເຫັນພໍ່ແມ່ຄູບາອາຈານໄດ້ມາເປັນເນື້ອນາບຸນໃຫ້ແກ່ຕົນຍາດໂຍມ ອາດຕະມາຢູ່ອົງດຽວກໍຊິເພິ່ນກໍໄດ້ພະຍາຍາມພັດທະນານິມົນພໍ່ແມ່ຄູບາອາຈານທີ່ຮູ້ຈັກກັນເປັນວ່າຍາດໂຍມມາບວດມາຝາຍເນາະ. ເພາະສະນັ້ນ ບຸນກຸສົນໃດທີ່ເກີດຂຶ້ນ ຂໍຕົນຍາດໂຍມທຸກຄົນທຸກທ່ານ ມີອາຍຸ ວັນນະ ສຸຂະ ພະລະ ສຸກິພາລະ ຕິການທຸກຜູ້ທຸກຄົນດ້ວຍເທີ້ນ. ແຕ່ຕໍ່ໄປນິມົນພະອາຈານເນາະ ເພິ່ນອາດຈະເວລາ ຂຽວ ໃນນາມເພິ່ນເປັນເຈົ້າອະທິການວັດ ຜູ້ເບິ່ງແຍງ ເທກແຄດູແລສະຖານທີ່ວັດວາພຸດທະສາສະໜາ ເປັນຄຳຂອບໃຈເນາະ ເພິ່ນຂອບໃຈນຳທາງພໍ່ແມ່ຄູບາອາຈານທີ່ໄດ້ມາຊ່ອຍອາດຕະມາພາບເອງ ກັບພະອາຈານເອງ. ຈາກນັ້ນກໍແມ່ນ ເພິ່ນກໍຂອບໃຈນຳອອກຕົນຍາດໂຍມເບິດທຸກພາກສ່ວນ ບໍ່ວ່າຈະເປັນຜູ້ເຖົ້າຜູ້ແກ່ ຜູ້ເຖົ້າຜູ້ໜຸ່ມລູກຫຼານ ທີ່ໄດ້ພາກັນມາຊົມມາຊ່ອຍກະກຽມໃນງານບຸນສະເຫຼີມສະຫຼອງປີໃໝ່ລາວ ພ້ອມທັງງານຖວາຍກອງຜ້າປ່າສາມັກຄີໃນໂອກາດຄັ້ງນີ້ເນາະ. ສຳລັບສ່ວນຕົວອາດຕະມາກໍຖືວ່າ ມີຄວາມຍິນດີ ມີຄວາມຍິນດີທີ່ຈະຊົມຊ່ອຍທາງພໍ່ແມ່ຄູບາອາຈານ ໃນສິ່ງທີ່ອາດຕະມາຊ່ອຍໄດ້. ຍາດໂຍມ ອາດຕະມາກໍຄິດວ່າຍາດໂຍມກໍຄົງຈະມີຄວາມຄິດເຊັ່ນດຽວກັນເນາະ. ເຮົາມີວັດມີວາ ມີບ່ອນກິນບ່ອນທານ ສິ່ງໃດເຮົາພໍເຮັດໄດ້ ສິ່ງໃດເຮົາພໍຊ່ອຍໄດ້ ເຮົາກໍຊ່ອຍ. ຄິດວ່າມັນບໍ່ເຫຼືອບ່າກວ່າແຮງ ເຮົາກໍຊ່ອຍກັນ ຜູ້ເລັກຜູ້ນ້ອຍ ຕາມໄດ້ຕາມມີ ຕາມເຫື່ອຕາມແຮງ ຜູ້ລາງຄົນ ເປັນຜູ້ປັດໄຈຜູ້ມີຫຼາຍ ກໍຊ່ອຍເຫື່ອຊ່ອຍແຮງ ບາງຄົນເພິ່ນພໍມີແດ່ ແນວເຮັດແດ່ ພໍໄດ້ກິນໄດ້ທານ ເພິ່ນກໍມີແບ່ງມາກິນມາທານ. ອັນນີ້ກໍຖືວ່າເປັນຂອງເຮົາທຸກຄົນທີ່ໄດ້ຈຸນເຈືອຊ່ວຍເຫຼືອ ຄ້ຳຊູຢູ່ໜູນວັດວາຂອງເຮົາມາໂດຍຕະຫຼອດເນາະ. ແຕ່ວ່າປີໃໝ່ປີນີ້ ເປັນກໍລະນີພິເສດ ເຮົາກໍບໍ່ເຄີຍໄດ້ຈັດໃຫຍ່ປານນີ້ຈັກເທື່ອ ສ່ວນຫຼາຍກໍມີແຕ່ຕັກບາດທຳມະດາເນາະ. ປີນີ້ເປັນປີເລີ່ມຕົ້ນ ຫຼາຍຄົນກໍໂຍມກໍມີຄວາມກັງວົນວ່າ ໂອ້ ຊິໄດ້ສ່ຳໃດເນາະ ຊິເປັນແບບສ່ຳໃດເນາະ. ມາກັງວົນວ່າເຮົາບໍ່ຫຼາຍ ເຮົາຊຸມຊົນນ້ອຍ ຖ້າໄປສົມທຽບໃສ່ບ່ອນທີ່ວ່າເພິ່ນຊຸມຊົນໃຫຍ່ ວັດວາເພິ່ນກວ້າງຂວາງ ອຸດົມສົມບູນ ກໍອາດຈະມີຄວາມແຕກຕ່າງຫຼາຍສິ່ງຫຼາຍຢ່າງ. ແຕ່ເຖິງຈັ່ງໃດກໍດີ ເຮົາບໍ່ລອງກໍບໍ່ຮູ້ເນາະ. ທຸກສິ່ງທຸກຢ່າງກ່ອນມັນຈະສຳເລັດໄດ້ ມັນກໍຜ່ານດ້ວຍການລອງຜິດລອງຖືກ ເປັນບົດຮຽນ ເປັນປະສົບການ. ເຮົາມີແຕ່ຄິດຊື່ໆ ເຮົາບໍ່ລົງມືທຳ ບໍ່ລົງມືເຮັດ ມັນກໍຈະໄປຫາຜົນສຳເລັດມາຈາກໃສ? ສິ່ງທີ່ເຮົາລອງເຮົາເຮັດ ອັນນີ້ແຫຼະເປັນບົດຮຽນອັນລ້ຳຄ່າ. ເພາະວ່າທຸກຄົນກໍບໍ່ໝາຍຄວາມວ່າເກີດມາແລ້ວຈະມີຜົນສຳເລັດຕິດຕາມມາສະເໝີພາກ ບໍ່ເປັນແບບນັ້ນ. ຈະຕ້ອງມາເຮັດມາທຳມາຫາມາເຮັດເອົາ ຈັ່ງຄ່ອຍໄດ້ຕາມຄວາມມຸ່ງມາດປາດຖະໜາ. ເຮົາມີວັດມີວານີ້ກໍຄືກັນ ເປັນບ່ອນສູນລວມຈິດໃຈ ເຮົາກໍມາ